ນີ້ກໍເປັນສະຖານທີ່ອີກອັນໜຶ່ງເນາະ ທີ່ວ່າຄົນມາແວ່ມາເຊົາເບິ່ງ ຄືເຂົາເຈົ້າກໍຮ້ອງອີ່ຫຍັງ ອັນນີ້ຊື່ມັນກໍໄດ້ Speckled Lake ອັນນີ້ມັນກໍ ນ້ຳກໍບໍ່ເລິກດອກ. ຄົນເຂົາເຈົ້າກໍເອົາເຮືອນ້ອຍເນາະ ທີ່ວ່າໃສ່ອັນ ມາເບິ່ງ ມາຫຼິ້ນ. ອັນນີ້ເລກກໍບໍ່ໃຫຍ່ດອກ ນ້ຳກໍບໍ່ໄດ້ເລິກ ແຕ່ວ່າມີປາເດ້ຢູ່ນີ້. ກໍເຮືອທີ່ວ່າເຂົາເຈົ້າໃສ່ອັນເຄື່ອງຄອມພິວເຕີ ກຳກັບເອົາໃຫ້ມັນແລ່ນເຮືອນ້ອຍນະ ເຂົາມາຫຼິ້ນຊື່ໆ ບໍ່ແມ່ນເຮືອໃຫຍ່. ສ່ວນຫຼາຍຄົນກໍມາຍ່າງອ້ອມເລາະຫຼິ້ນເບິ່ງເນາະ ຄວາມສວຍງາມ. ແຖວນີ້ກໍເປັນບ່ອນໜຶ່ງເນາະ ທີ່ວ່າຄົນມັກມາຫຼິ້ນ. ສ່ວນຫຼາຍກໍຄົນຢູ່ນີ້ ເຂົາເຈົ້າມາ ມັນມີບ່ອນເຂົາເຈົ້າເຮັດຢູ່ເຮັດກິນ ມີເຮັດບາບີຄິວ ເອົາ ຍາມວັນເສົາວັນທິດ. ຊິພາໄປເບິ່ງບ່ອນເຂົາເຈົ້າເຮັດ ບ່ອນມີໂຕະມີຕັ່ງໃຫ້ເດ້ ບ່ອນເຮັດບາບີຄິວ. ປຽກ ປຽກ. ອັນນີ້ບ່ອນເຮັດບາບີຄິວ ກໍມີໂຕະມີຕັ່ງໃຫ້ເນາະ ໂຕະຕັ່ງກໍຫຼາຍໜ່ວຍ. ອັນນີ້ກໍບ່ອນໜຶ່ງອີກ ເປັນບາບີຄິວ ອັນນີ້ກໍເປັນເດີ່ນກວ້າງເລີຍ ຄົນມາຫຼິ້ນກິລາ ອັນນີ້ເຂົາເຈົ້າຫຼິ້ນ. ຍ່າງໄປມາເລື້ອຍໆແຫຼະແຖວນີ້. ເຂົາກໍເຮັດທາງໃຫ້ຄົນຍ່າງ ຍ່າງໄປທົ່ວເບິດແຫຼະ ນຳພາກໃຫ້ທາງປູດິນຊີມັງ. ລົດກໍໄປໄດ້ ແຕ່ວ່າມີແຕ່ລົດພວກເຮັດວຽກຢູ່ນີ້ແຫຼະ ລົງມາໄດ້. ມາເລີຍ ໂຕະຕັ່ງ ບ່ອນເຮັດບາບີຄິວ ບ່ອນເຮົາປີ້ງອາຫານເນາະ. ຫ້ອງນ້ຳກໍມີຫັ້ນເດ ເຂົາມີຫ້ອງນ້ຳໃຫ້ອີກເດ້. ອັນນີ້ຫ້ອງນ້ຳ. ບ່ອນນີ້ມັນກວ້າງ ຕາມທີ່ເວົ້າກໍກວ້າງກວ່າໝູ່ ບ່ອນຫຼິ້ນຢູ່ນີ້ນະ. ມັນກໍມີຫຼາຍບ່ອນເນາະ ບ່ອນນ້ອຍກວ່ານີ້ ບ່ອນນ້ອຍໆກໍມີ. ເຂົາກໍເຮັດໂຕະເຮັດຕັ່ງໃຫ້ນັ່ງຈັ່ງຊີ້ແຫຼະ ເຮັດບ່ອນມາປີ້ງບາບີຄິວຫັ້ນເດ້ ແບບນີ້ແຫຼະ ມີເບິດ. ແຕ່ວ່າຄົນກໍເລືອກເອົາ ຢາກໄປເຮັດຢູ່ບ່ອນໃດ. ເທື່ອມາຊ້າກໍບໍ່ທັນໝູ່ ກໍໄປເລືອກເອົາບ່ອນອື່ນເນາະ. ບາງຄົນກໍຖືເຕົາປີ້ງມາເອງ ຊື້ຖ່ານຊື້ຫຍັງມາ. ແຕ່ວ່າຍາມລະດູຮ້ອນມາ ມັນຄົນຫຼາຍ ຄົນເຕັມໝົດເລີຍແຫຼະ. ຫາຈອດລົດກໍຍາກເດ້. ກໍຕ້ອງໄດ້ຕຽມເຄື່ອງຕົວເອງມາເຜື່ອໄວ້ເນາະ. ຫ້ອງນ້ຳ. ພໍລະ ຍາວລົງໄປພຸ້ນເລີຍ. ບ່ອນຫຼິ້ນໂຕນີ້ນີ້ມັນກວ້າງ ກວ້າງກວ່າໝູ່. ເຫັນບໍ່? ໂອ້ ຍາວລົງໄປແລ້ວ. ຍາມຮ້ອນມາແລ້ວຄົນເຕັມ. ໃຫຍ່ປານນີ້ກໍບໍ່ພໍເດ້. ນີ້ກໍເປັນບ່ອນສວນດອກໄມ້ ເຂົາປູກດອກໄມ້ໃຫ້ຄົນມາເບິ່ງມາຊົມ ກໍຢູ່ໃນສວນສາທາລະນະໂກລເດັນເກດຫັ້ນລະ ອັນດຽວຫັ້ນລະ. ຊິມາແວ່ໃຫ້ຖ່າຍເອົາຮູບພາບໂຕນີ້ໃຫ້ພີ່ນ້ອງເບິ່ງອີກ. ເຂົາເຈົ້າປູກດອກໄມ້ຫຼາຍໆຊະນິດຢູ່ນີ້. ມື້ນີ້ມັນບໍ່ແດດ ແຕ່ວ່າຮູບພາບຄືຊິມືດເນາະ. ຈັ່ງໃດກໍເບິ່ງນຳກັນ. ໃຫ້ມັນເປັນທະໂນ ຫຼືວ່າເປັນເຈົ້າເຈາະຮູລອດພື້ນໄປທາງນັ້ນ. ເຂົາປູກດອກໄມ້ ເຂົາປູກຕະຫຼອດຢູ່ນີ້ ງາມໆ ຕົ້ນໄມ້ ດອກໄມ້ຫຼາຍຊະນິດ ພໍໃຫ້ຄົນມາຫຼິ້ນ ມາເບິ່ງມາຊົມເນາະ ເພາະວ່າເປັນເມືອງທີ່ວ່າຄົນມາທ່ອງທ່ຽວ ເມືອງແສນແຄນ ຜູ້ໃດເຂົ້າມາພັກເຂົາກໍມານີ້ ມາເບິ່ງສວນດອກໄມ້ຕົວນີ້. ຕົວນີ້ຈັກແມ່ນດອກອີ່ຫຍັງລະ ບໍ່ຮູ້ຊື່ ສີເຫຼືອງໆ. ເຂົາເຈົ້າເຮັດເປັນນານ ເປັນນານໄວ້ດອກໄມ້ ຕົວນີ້ ເປັນຈັ່ງໃດ ງາມບໍ່? ກະຊິພະຍາຍາມຫາຮູບພາບແບບນີ້ແຫຼະມາໃຫ້ພີ່ນ້ອງປ້ອງປາຍເບິ່ງເນາະ ລູກຫຼານເບິ່ງ ຢູ່ ສຳລັບປະຊາຊົນລາວເຮົາເນາະ ຢູ່ຫຼາຍປະເທດ ທາງເອເຊຍກໍຫຼາຍ ກໍມີຫຼາຍຊົນເຜົ່າ ມີຊົນເຜົ່າລາວສູງ ລາວເທິງ ລາວລຸ່ມ ມາເບິ່ງນຳກັນເດີ ເຮັດຈັ່ງໃດ ງາມບໍ່? ເບິ່ງແລ້ວກໍຢ່າລືມກົດໄລກົດແຊ ເພາະວ່າບໍ່ຍາກໄປນີ້ກໍເລີ່ມເຮັດ ເຮົາກໍເລີ່ມເຮັດອັນນີ້ແຫຼະ ກໍຍ້ອນຈັ່ງຊີ້ ຢາກໃຫ້ພໍ່ແມ່ພີ່ນ້ອງໄດ້ເຫັນນຳກັນເນາະ ບາງຄົນກໍຊິບໍ່ມີໂອກາດມາຫຼິ້ນມາທ່ຽວຢູ່ສະຫະລັດອາເມລິກາ. ກໍຍ້ອນຈັ່ງຊີ້ ຢາກເຮັດ ຢາກເຮັດອັນນີ້ນະ ຢາກໃຫ້ພີ່ນ້ອງເຫັນ ເພາະເມືອຢາມບ້ານຫຼາຍເທື່ອແລ້ວ ເຂົາເຈົ້າກໍຖາມກ່ຽວກັບປະເທດສະຫະລັດອາເມລິການີ້ ມັນເປັນຈັ່ງໃດ ບ່ອນໄປຫຼິ້ນໄປທ່ຽວ ການທຳມາຫາກິນ. ເຂົາເຈົ້າກໍຢາກຮູ້ເນາະ ເຂົາເຈົ້າກໍຖາມຫຼາຍ ກໍບໍ່ຄິດວ່າຊິມາເຮັດອັນນີ້ ຈົນພີ້ລະ ເມື່ອມາ ກັບມາຫວ່າງກີ້ນີ້ ເຂົາເຈົ້າກໍຖາມອີກ ກໍເລີຍ ໂອ້ ຄືວ່າຕິດໜີ້ເຂົາເຈົ້າເດ້ນີ້ວ່າ ກໍເລີຍກັບຄືນມາ ກໍມາລົງທຶນເນາະ ລົງທຶນໜ້ອຍໜຶ່ງ ຊື້ກ້ອງມາລອງເຮັດລອງເບິ່ງ ມັນຊິເປັນຈັ່ງໃດ ໃຫ້ພີ່ນ້ອງເບິ່ງນຳກັນຫັ້ນແຫຼະ ກໍຊິນຳເອົາຮູບພາບຫຼາຍສິ່ງຫຼາຍຢ່າງມາໃຫ້ເບິ່ງ ການຮ່ຳການຮຽນຂອງເດັກນ້ອຍເນາະ ກິລາ ກິລາ ເພາະວ່າພະຍາໄພນີ້ເປັນຄົນມັກກິລາ. ສຳລັບກິລາຢູ່ໃນອາເມລິການີ້ ກິລາຫຍັງກໍມັກເດ້ ລູກຊາຍກໍຫຼິ້ນກິລາຄືກັນ ກໍຊິນຳເອົາຮູບພາບທີ່ວ່າລູກຊາຍຫຼິ້ນ ຫຼືວ່າຍາມເຂົາໄປສອບໄປຫຍັງ ມາໃຫ້ພີ່ນ້ອງເບິ່ງນຳກັນ. Don't step on the flowers. Careful. Hold Wow, look at the clock. Oh, the flower clock. Oh, that's a clock. ເປັນຮ້ານ ຮ້ານໜຶ່ງ ຮ້ານດອກໄມ້. ແຕ່ວ່າໂຕນີ້ຫັ້ນມັນຊິເປັນຫຍັງ ມັນຊິຂຶ້ນໄປເບິ່ງ ເຈົ້າເຫັນງາມໆ. ນີ້ກໍຊິເປັນສວນເນາະ ສົງໄສເປັນສວນ ສວນດອກໄມ້ບໍ່ ທາງໃນ. ມັນກໍເປັນສວນບ່ອນເຂົາຈະປູກຕົ້ນໄມ້ ດອກໄມ້ທີ່ວ່າຢູ່ໃນຮົ່ມເນາະ ວ່າຊັ້ນ. ມັນບໍ່ມັກໜາວວ່າຊັ້ນຊະ ຕົ້ນດອກໄມ້ ຕົ້ນໄມ້ທີ່ມັນຢູ່ໃນຄວາມເຢັນບໍ່ໄດ້ ສົງໄສເຂົາປູກຢູ່ໃນ. ແຕ່ວ່າດຽວນີ້ເຂົາກໍປິດແລ້ວ ມັນຄ່ຳແລ້ວເດ້. ແຕ່ວ່າມາເທື່ອໜ້າກ່ອນ ຍາມຮ້ອນກ່ອນເດີ ຊິພາມາເບິ່ງ ຊິພາເຂົ້າໄປໃນ ວ່າມັນມີຫຍັງແດ່ຢູ່ໃນ. ສ່ວນຫຼາຍກໍຊິມີຕົ້ນດອກໄມ້ກັບຕົ້ນໄມ້ເນາະ ຫຼາຍໆຊະນິດ. ຊິພາຍ່າງໄປເບິ່ງອີກບ່ອນໜຶ່ງເນາະ. ເພາະວ່າຂີ່ລົດກາຍໄປເທື່ອໜຶ່ງແລ້ວ ມັນບໍ່ມີບ່ອນຈອດລົດ ແຕ່ຈອດລົດຢູ່ພີ້ແຫຼະ ກໍຊິຍ່າງໄປກໍຊິບໍ່ໄກປານໃດດອກ. ບອກລູກຊາຍຖ້າຢູ່ລົດ ບໍ່ຢາກໄປນຳ ຊິຍ່າງໄປຜູ້ດຽວ. ຮູບພາບກໍຢາກມືດແດ່ເນາະ ມັນຄ່ຳແລ້ວ ຮອດ 5 ໂມງແລງອີກ. ແຕ່ວ່າໄດ້ມາແລ້ວກໍຊິຖ່າຍເອົາບ່ອນສຳຄັນທາງນອກຊື່ໆດອກ ບໍ່ໃຫ້ຖ່າຍທາງໃນ. ຮອດຍາມຮ້ອນຊິມາເຂົ້າໄປເບິ່ງທາງໃນ ພາພີ່ນ້ອງມາເບິ່ງທາງໃນເນາະ. ມັນຕ້ອງໃຊ້ເວລາຫຼາຍ ແລະ ຢາກມີໂອກາດຮອດຍາມຮ້ອນຊະກ່ອນເນາະ. ຍາມຮ້ອນແລ້ວຊິພາພີ່ນ້ອງເຂົ້າໄປເບິ່ງທາງໃນ. ເພາະຢູ່ນີ້ມັນເປັນອາຄານໂຕນີ້ ມັນມີປາ ປາເຂົາມາໃສ່ແກ້ວຫຼາຍໆຊະນິດ ເປັນປາ ເປັນງູ ເປັນຍ່ຽວ ເປັນໂຕສັດ ຈັບໃນນ້ຳເນາະ ນ້ຳທະເລ ນ້ຳຫ້ວຍ ນ້ຳຮ່ອງເຮົານີ້ກໍຊິມີ ເຂົາໃສ່ແກ້ວ ໃສ່ເອົາໄຟໃສ່ງາມໆທາງໃນ. ເຄີຍມາຫຼາຍເທື່ອຢູ່ ແຕ່ກໍດົນແລ້ວບໍ່ໄດ້ມາ. ກໍເປັນ 7-8 ປີແລ້ວທີ່ບໍ່ໄດ້ມານີ້ນະ. ເຂົາເຈົ້າກໍຊິມີແນວປ່ຽນແປງຫຼາຍ ໃນເລື່ອງປູເລື່ອງປາ ກໍຊິຍັງຄືເກົ່າທາງໃນ. ງາມເດ້ ເຂົາເຈົ້າເອົາອັນໃສ່ແກ້ວ ເອົາດອກໄຟໃສ່ທາງໃນ ງາມ. ແຕ່ວ່າມື້ນີ້ຊິບໍ່ໄດ້ເຂົ້າໄປແລ້ວ ມັນຮອດ 5 ໂມງແລ້ວເດ. ເຂົາໃກ້ຊິປິດແລ້ວ ບໍ່ຢາກດອກ. ອັນນີ້ຊື່ມັນກໍ ນີ້ກໍຄືຊື່ ນີ້ California Academy of Science Science ກໍຄືທາງວິທະຍາສາດ. ມາທາງ ຄົນກຳລັງອອກມາ. ຊິຖ່າຍຮູບພາບໃຫ້ເຫັນເບິດ building ເບິດອາຄານ. ແຕ່ວ່າຮູບພາບຊິເປັນຈັ່ງໃດແລ້ວ ຊິແຈ້ງຢູ່ບໍ່? ມັນຄ່ຳແລ້ວນີ້ 5 ໂມງແລ້ວ 5 ໂມງແລງ. ນີ້ກໍເປັນແບບນ້ຳພຸ ນ້ຳໄຫຼຈອກໆລົງມາ. ໃນບ່ອນນີ້ກໍເປັນບ່ອນເວລາຄົນອອກມາ ຫຼືວ່າກ່ອນຊິເຂົ້າໄປ ບາງຄົນກໍມານັ່ງພັກຜ່ອນຢ່ອນອາລົມເນາະ ຢູ່ນີ້ ມັນເປັນ ມີໂຕະ ມີຕັ່ງ ຕັ່ງອີ້ໃຫ້ນັ່ງຫຼາຍໆໜ່ວຍ. We should, yeah. ນີ້ກໍມີນ້ຳພຸ. ງາມເດ້ ແຕ່ແມ່ນມາຍາມ ແຕ່ມັນກໍຢາກມືດເນາະ ມາຍາມເດືອນ ຍາມອາກາດຮ້ອນ ມັນບໍ່ຖືກມື້ ມັນແດດດີ ຮູບອາດຊິສວຍງາມກວ່ານີ້. ຕົວນີ້ກໍເປັນນ້ຳພຸຢູ່ຕົວນີ້ເນາະ. ງາມ ຕົ້ນໄມ້ ມີແຕ່ໂຕະທີ່ເຂົາເຈົ້າມາປະໄວ້ໃຫ້ຄົນມານັ່ງພັກຜ່ອນ. ຄົນມາຫຼາຍ ພັກຜ່ອນ ບາງຄົນກໍມານັ່ງເຊົາເມື່ອຍເນາະ ມາພັກຜ່ອນຢ່ອນອາລົມນີ້. ອັນນີ້ກໍເປັນນ້ຳພຸອີກອັນໜຶ່ງເນາະ ແຕ່ວ່າເຂົາເຈົ້າບໍ່ເປີດ ເຂົາເຈົ້າບໍ່ເປີດ. ຖ້າມີແຕ່ບ່ອນງາມໆ ບ່ອນໃດກໍຢາກເປັນຕາບ່ອນຖ່າຍຮູບ ອ່ະ ຖ່າຍເອົາຫຼາຍໆ ມາໃຫ້ພີ່ນ້ອງປ້ອງປາຍເບິ່ງເນາະ. ອາຄານຕົວນີ້ກໍບໍ່ຮູ້ວ່າມັນແມ່ນຫຍັງ ແຕ່ກີ້ມັນກໍເປັນນ້ອຍຈັ່ງໃດ ເຂົາເຈົ້າມາເຮັດໃໝ່ນະ. ອັນນີ້ເຂົາເຈົ້າຂຽນວ່າ Soul of Nation. ກໍເປັນບ່ອນເຂົາສະແດງເຄື່ອງເກົ່າເນາະ ເຄື່ອງ ເຄື່ອງຂອງແບບເກົ່າແບບບູຮານ. ແຕ່ວ່າກໍຊິບໍ່ໄດ້ເຂົ້າໄປດອກມື້ນີ້ນະ ມື້ອື່ນ ມື້ອື່ນ ໂອກາດໜ້າເນາະ ເຂົ້າມາຫາກໍຊິພາມາເລາະ. ໜັງສື ມາແລ້ວກໍຊິຍ່າງເຂົ້າເບິ່ງຈັກເລັກຈັກໜ້ອຍເນາະ ມັນມີຫຍັງຢູ່ໃນ ໄດ້ຈ່າຍເງິນບໍ່? ຍ່າງເຂົ້າມາເບິ່ງເລີຍ ງາມໆ. ແຕ່ກີ້ກໍມີແຕ່ໂຕນັ້ນຢູ່ກັບອາຄານນ້ອຍໆ ດຽວນີ້ເຂົາເຈົ້າເຮັດບັກໃຫຍ່ເນາະ ຕັ້ງຊິມາເບິ່ງຕ້ອງໃຊ້ເວລາເປັນມື້. ມາຮອດນີ້ກໍຢາກຂໍຂອບມຸກຂອບໃຈນຳພີ່ນ້ອງປ້ອງປາຍລູກຫຼານອີກເທື່ອໜຶ່ງເນາະ. ສຳລັບຮູບພາບຢູ່ໃນສວນສາທາລະນະໂຕນີ້ໃນມື້ນີ້ກໍຊິໄດ້ຖ່າຍເອົາເທົ່ານີ້ແຫຼະ ມັນຄ່ຳແລ້ວ ມັນມືດ ຖ່າຍໄປກໍຮູບພາບມັນກໍຊິບໍ່ງາມ. ຄລິບໜ້າພົບກັນໃໝ່ເນາະ ຂອບມຸກຂອບໃຈຫຼາຍໆ ຂໍອວຍໄຊໃຫ້ພອນທຸກໆຄົນ ຈົ່ງມີແຕ່ສຸຂະພາບເຂັ້ມແຂງ ເຈີກັນຄລິບໜ້າເນາະ ບາຍບາຍ.